ພິ່ນນະ ເບິ່ງ. ກາບສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ມື້ນີ້ຂ້ອຍພາມາອັບເດດເບິ່ງໂຕເຫັນໜ້ອຍ ອັນຂ້ອຍຕັ້ງຊື່ໃຫ້ອັນນ້ອງປັງໆ ກັບອັນ ໂອ້ຍ ກັບນ້ອງນຳໂຊກພີ່ນ້ອງ. ມາເບິ່ງນຳຂ້ອຍ ມີພີ່ນ້ອງທາງຝັ່ງໄທຢາກໃຫ້ອັບເດດໃຫ້ເບິ່ງພີ່ນ້ອງ ວ່າມັນໃຫຍ່ສ່ຳໃດແລ້ວ. ອັນນີ້ມາເບິ່ງ ມາເບິ່ງ ມາເບິ່ງ ມາເບິ່ງນຳຂ້ອຍວ່າໂຕມັນໃຫຍ່ສ່ຳໃດແລ້ວ. ກຳລັງຫິວນົມເດີພີ່ນ້ອງ ອັນນີ້ກຳລັງຫິວນົມ. ໂອ້ຍ ເບິ່ງນີ້ ໂອ້ ໂອ້ຍ ໂອ້ຍ ໂອ້ ກິນນົມເກັ່ງຄືຫຍັງນີ້. ມື້ນີ້ຂະໜາດຂ້ອຍບໍ່ທັນໄດ້ເອົາໃຫ້ກິນ ປີນຂຶ້ນມາ ຊິໄດ້ກິນບໍ່ແບບນີ້. ເບິ່ງພີ່ນ້ອງ ຂ້ອຍໄດ້ມາໂຕໜຶ່ງນີ້ໄດ້ເທິງ ແຕ່ວ່າຂ້ອຍບໍ່ໄດ້ເອົາລົງມາໃຫ້ເບິ່ງ. ໂຕໜຶ່ງນະ ມັນເປັນແບບອັນເຫັນອັນອີ່ຫຍັງ ຂ້ອຍກໍບໍ່ຮູ້ລະ. ມັນບໍ່ຄືກັນນະພີ່ນ້ອງ. ຢູ່ຊື່ໆນະເບິ່ງ ຊິເກືອນົມເດີ ເກືອນົມກ່ອນ ເກືອນົມກ່ອນ. ໂອ້ ເພິ່ນນະ ນີ້ເຫັນບໍ່ ດູດໃຫ້ເກັ່ງຫຼາຍ. ເອົາມານີ້ ພໍ ອ່ະ ກິນເກັ່ງໆເດີພີ່ນ້ອງ ກິນນົມນີ້. ຂ້ອຍບໍ່ໄດ້ປ່ອຍ ຂ້ອຍຢ້ານໝາກັດມາ ຂ້ອຍກໍໄວ້ຢູ່ໃນກົງ. ໂອ້ຍ ພໍກ່ອນ. ບໍ່ໄດ້ຍາກຈັກດີ້ ອັນກິນນົມນະ ແລ້ວກິນກ້ວຍເດີພີ່ນ້ອງ. ເລີ່ມກິນກ້ວຍ ເບິ່ງ ເລີ່ມກິນກ້ວຍເດີພີ່ນ້ອງ. ອາຫານຫຼັກຂອງມັນກໍຄືໝາກໄມ້ນັ້ນແຫຼະ. ພໍ ໂອ້ຍ ດູດແຮງ ມັນອອກແຮງໂພດນະ ອັນນີ້ນີ້. ໂອ້ ໄກ່ຢູ່ໃສວະ? ຫຶ ຈັກດູດແນວໃດ? ໂຕນີ້ອັນເປັນໂຕແມ່ເດ້. ໂຕນີ້ເປັນໂຕຜູ້. ກໍເລີ່ມໃຫຍ່ແລ້ວແຫຼະ ແຕ່ວ່າມີ ເອົ້າ ໄກ່ຂ້ອຍຕອດໄປໃສ? ມີພີ່ນ້ອງເພິ່ນນັ້ນບອກຂ້ອຍວ່າໃຫ້ເອົານົມແກະນະພີ່ນ້ອງ ແຕ່ວ່າອັນນີ້ຂ້ອຍເອົານົມແມວໃຫ້ກິນ ນົມແກະມັນໃຫຍ່ໄວເພິ່ນວ່າ. ແຕ່ຂ້ອຍກໍໄດ້ຊື້ນົມອັນນີ້ມາລະ ນົມແມວມາລະ ກໍມັນກິນນົມແມວລະ. ດຽວຂ້ອຍຊິ ໂອ້ຍ ດຽວຂ້ອຍຊິເບິ່ງອັນໂຕອັນຂ້ອຍໄດ້ມາໃໝ່ນະ ວ່າມັນຄືເຫັນຫຍັງນະພີ່ນ້ອງ. ຢູ່ເທິງຖຽງຍັງບໍ່ໄດ້ເອົາລົງມາ. ໂອ້ຍ ໄກ່ຂ້ອຍຕອດກັນໃສ່ເນາະ. ອີ່ມບໍ່? ອີ່ມບໍ່? ໂອ້ຍ ເອົາ ເລາະ ເລາະ ເລາະລອງ ເລາະລອງໄດ້ບາດນີ້. ກິນແລ້ວກໍເລາະ ຍັງບໍ່ໄດ້ອີ່ມເດ້ຄະແນນພີ່ນ້ອງ. ກິນຫຼາຍ ກິນຫຼາຍ. ອ່ະ ພໍ ມາພີ້ ອັນນີ້ ເລີ່ມໂຕແລ້ວ. ຂ້ອຍຕັ້ງຊື່ໃຫ້ເດີພີ່ນ້ອງ. ໂຕໃດວ່າໂຕ ອັນນີ້ບໍ່? ອັນນີ້ຄືນ້ອງປັງປັງ ແມ່ນບໍ່ພີ່ນ້ອງ? ອັນນີ້ຄືນ້ອງປັງປັງ ອັນນີ້ຄືນຳໂຊກນີ້ ນຳໂຊກ. ຕົວນີ້ຈະເປັນຕົວນຳໂຊກ ຕົວນີ້ຈະເປັນຕົວຊື່ປັງປັງ ແຕ່ວ່າຕົວເປັນຕົວຜູ້ເດີພີ່ນ້ອງ. ອັນນີ້ຕົວຜູ້ ອັນນີ້ຈະເປັນຕົວແມ່. ແຕ່ກ່ອນນັ້ນ ຕອນຂ້ອຍໄດ້ມາໃໝ່ໆນະ ຕົວນີ້ນີ້ມັນຈະນ້ອຍ ນ້ອຍແຮງ ແຕ່ຕົວນັ້ນມັນຈະໃຫຍ່. ແຕ່ວ່າມາມື້ນີ້ມັນກະ ບາງເທື່ອຂ້ອຍກໍຫຼົງນະ ມັນໂຕມັນສ່ຳໆກັນເດ້. ແລ້ວຂ້ອຍປ່ອຍນີ້ກໍບໍ່ແມ່ນຊິໄປເດີພີ່ນ້ອງ ມັນເລາະແບບວ່າເລາະໄປເລາະມາ ເລາະໄປເລາະມາ ແລ້ວກໍບໍ່ເຫັນຂ້ອຍກໍຫຼົບມາຫາຂ້ອຍຄືເກົ່າ ແບບບໍ່ເລາະໄປເລີຍນະພີ່ນ້ອງ. ອັນນີ້ຄືຂ້ອຍໄວ້ໃນແຄນີ້ກໍບໍ່ໄດ້ລົງເດ້ນີ້ ນີ້ໄວ້ໃນແຄນີ້ ເລາະໄປເລາະມາແລ້ວກະມາຫາຂ້ອຍຄືເກົ່າ. ນີ້ ມັນຮູ້ເດີພີ່ນ້ອງເດີ. ເວລາຂ້ອຍນອນນີ້ ເວລາຂ້ອຍນອນ ຖ້າຂ້ອຍປ່ອຍໄວ້ຊີ້ ຂ້ອຍໄປນອນເທິງຖຽງນີ້ ກໍໄປນອນເທິງຫົວຂ້ອຍພຸ້ນເດ້ພີ່ນ້ອງ. ອັນໂຕອັນນີ້ນະ ນອນໝ່ອງອື່ນກໍບໍ່ນອນ ໄປນອນບຽດເຮົານະ ບັດນີ້ນອນອັນເທິງຫົວເຮົານະ ເປັນຕາແພງບໍ່ພີ່ນ້ອງ. ຂ້ອຍຢາກໄດ້ເຫັນອົມນະພີ່ນ້ອງ ຂ້ອຍເຫັນເຂົາເຈົ້າລ້ຽງເຫັນອົມນະ ເປັນຕາແພງ ເປັນຕາແພງ ຂ້ອຍຢາກໄດ້ເຫັນອົມມາລ້ຽງ ຄືຊິບໍ່ທັນອີ່ມ. ກິນ ກິນ ເອົາ ຊິມາດູດແນວໃດບັດນີ້ ກິນກໍ ໂອ້ຍ ບໍ່ໄດ້ຢາກເປັນ ພໍ ຄົນ ໄປກະຊອກກະແຊກ ອັນ ຈັກແມ່ນຫາອີ່ຫຍັງດອກ ບ່ອນໃດຮົກໆຫັ້ນມັກໄປ ມັກໄປ ເບິ່ງ ເພິ່ນໄປນະ. ມານີ້ ປັງປັງ ມານີ້ ປັງປັງ ມາເລັວ ເລັວ ມາ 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 ອັນດັງຫັ້ນດົມໄປ ຈັກວ່າຫາອີ່ຫຍັງດອກພີ່ນ້ອງ ດົມໄປ ຮະ. ມານີ້ ມານີ້ ໄວ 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 ມານີ້ໄວ ປັງປັງ ມານີ້ມາ ມາ ມາ ປັງປັງ ມາ ມາໄວ ມາພີ້. ໂອ້ຍ ຄັນອີ່ມແລ້ວບໍ່ໄດ້ມາຫາເດ້ພີ່ນ້ອງ ຄັນບໍ່ທັນອີ່ມແລ້ວເຫັນເຮົາມາຢູ່. ໂຕດຳໆ ມາເທື່ອອັນ ມັນໃຫຍ່ ອັນອອກລາຍນີ້ຈະເປັນງາມເດ້ພີ່ນ້ອງ ເພາະວ່າຂ້ອຍໄດ້ໂຕໃຫຍ່ມັນ ອັນນີ້ໂຕນ້ອຍໆ ຈະເປັນດຳປຶດເລີຍ ເພິ່ນຫາກິນ. ຮະ ໄປຕາມພາສາແຕ່ລະເລື່ອງ ແຕ່ລະໂຕ ແຕ່ວ່າໂຕນີ້ນີ້ຕື່ນຕົກໃຈນະພີ່ນ້ອງ ແຕ່ວ່າຍິນສຽງອີ່ຫຍັງນີ້ຫຼົບປັບ ໄປລີ້ ລີ້ແລ້ວກະລາງເທື່ອຂ້ອຍຊິໄປເອົານີ້ ຢືນແບບຢືນແລ້ວກໍມາຄ້າງໃສ່ ໂອ້ຍ ຈັກກະໃຫຍ່ມາກໍຊິກັດຂ້ອຍບໍ່ຈັກ ແບບຄ້າງອັນ ຫືໆ ຄືເປັນຕາຮ້າຍນະພີ່ນ້ອງ. ບໍ່ໄດ້ຢູ່ຊື່ໆເດ້ ຄັນເຮົາປ່ອຍຊີ້ນີ້ເລາະ ເລາະ ເລາະ ບໍ່ແມ່ນວ່າຊິນັ່ງຊີ້ຢູ່ຊື່ໆ ເລາະຈົນເມື່ອຍເລາະ ເອົ້າ ຫິວ ກິນອີກ ເບິ່ງແດ່ ເອົ້າ. ຈັກດູດແນວໃດດອກ ນີ້ໄປສ່ອງຫາ ໄປສ່ອງຫາໝາແລ້ວບາດນີ້ ອັນຈົນອັນເບິ່ງໃນກ້ອງຈົນບໍ່ເປັນຕາເຫັນ ມັນດຳ ກໍບໍ່ມາຖ່າຍໃກ້. ຕ້ອງຖ່າຍໃກ້ໆ ໃຫ້ແທ້ ເບິ່ງ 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 ຊິຂຶ້ນໄປເບິ່ງອັນ ຂ້ອຍໄປເບິ່ງເຫັນຕົວນັ້ນເດ້ພີ່ນ້ອງ ບໍ່ຮູ້ວ່າມັນເປັນເຫັນຫຍັງ ຈັບຕົວນີ້ໄວ້ກ່ອນ ນ້ອງເຫັນທີ່ຂ້ອຍໄດ້ມາໃໝ່ ນີ້ເດ້ ກໍເປັນຕາແພງ ເປັນຕາແພງ ມັນກິນໝາກມ່ວງ ຂ້ອຍເອົາໝາກມ່ວງປະໄວ້ ແລ້ວຂ້ອຍເອົານົມໃຫ້ກິນ ແລ້ວກໍກິນເດ້ພີ່ນ້ອງເດ້ ກິນ ມັນມາດູດກິນໃນນີ້ ແຕ່ວ່າມັນບໍ່ກິນໃນກ່ອງ ອັນໂຕມັນໃຫຍ່ແລ້ວມັນກໍຢ້ານຄົນນະພີ່ນ້ອງ ແຕ່ວ່າເຫັນຫຍັງຂ້ອຍກໍບໍ່ຮູ້ ເຫັນຊະນິດນີ້ຜູ້ໃດແດ່ເຄີຍລ້ຽງພີ່ນ້ອງ ຂ້ອຍບໍ່ຮູ້ຈັກອີ່ຫຼີ ໂອ້ຍ ເບິ່ງແດ່ນະ ຄ້າຍໆກັບເຫັດອົມ ແຕ່ວ່າມັນບໍ່ແມ່ນເດ້ພີ່ນ້ອງ ບໍ່ແມ່ນເຫັດອົມ ກິນໝາກມ່ວງຢູ່ເດ້ ເປັນຕາແພງ ແຕ່ວ່າລະຢາກແຫ່ເດີພີ່ນ້ອງ ຂ້ອຍກໍບໍ່ເຄີຍໄດ້ແບບນີ້ຈັກເທື່ອ ກິນນົມກ້ຽງນະ ຂ້ອຍໃສ່ຫວ່າງກີ້ນີ້ ນີ້ນົມຢູ່ນີ້ ກິນຈົນເສັດເລີຍ ກິນເກັ່ງອີ່ຫຼີ ເບິ່ງຂ້ອຍຊິເອົາອັນ ເວລາມັນຫິວກໍຊິມາຫຍ້ຳຈັ່ງຊີ້ແຫຼະພີ່ນ້ອງ ແຕ່ວ່າກິນບໍ່ໄດ້ແລ້ວ ຖ້າຂ້ອຍບໍ່ຈັບໃຫ້ກິນ ມີແຕ່ເຫ່ຍຖິ້ມຊື່ໆ ເບິ່ງມາແດ່ ມັນມີຫຍັງແລ້ວນະ ເອີ ລົມປ່ອງ. ເຫ່ຍມັນລະ ນີ້ ອັນນີ້ ນີ້ ນີ້ ມາເລັວໆໆໆ ມາເລັວໆໆໆ ເອົາ ອ່ະ ຫຍັບມາພີ້ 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 ຫຍັບມາ. ເອົາ